ດີພີ່ນ້ອງ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດິນດີພີ່ນ້ອງ ໃນຄລິບລາວທ່ຽວໄທ EP ທີ 2 ພີ່ນ້ອງເອີຍ. ສຳລັບຄລິບ EP ທີ 1 ເນາະ ເຮົາກໍເດີນທາງຕັ້ງແຕ່ບ້ານຈົນຮອດດ່ານ ຕມ ຊ່ອງເມັກ ຫຼືວ່າວັງເຕົ່າເນາະພີ່ນ້ອງ. ຂ້າມມາຮອດປຸບ ເຮົາກໍເລີຍປິດຄລິບ ເພາະວ່າຄລິບມັນຍາວຫຼາຍເນາະ ເພາະວ່າເຮົາຫັ້ນສອນເດີນທາງຈາກແຕ່ບ້ານຈົນຮອດດ່ານຈັ່ງຊີ້ນະ ວິທີເດີນທາງຕໍ່ລົດຈັ່ງໃດຈັ່ງໃດເນາະ. ບ່າວສຸກເດີນທາງມາດ້ວຍລົດສາທາລະນະ 100% ເນາະ ຈາກບ້ານຮອດດ່ານ. ແຕ່ວ່າພໍຮອດດ່ານກະມີພີ່ຕໍ່ມາຮັບພີ່ນ້ອງ ກະເລີຍໄດ້ຂີ່ລົດສ່ວນໂຕເນາະ. ຕອນນີ້ບ່າວສຸກມາແວະທີ່ເຂື່ອນສິລິນທອນພີ່ນ້ອງ ອັນນັ້ນເອີ້ນວ່າໂຊລາເຊວລອຍນ້ຳເນາະ. ນີ້ພີ່ນ້ອງ ບ່າວສຸກມາເບິ່ງຢູ່ນີ້ ພີ່ຕໍ່ພາເຂົ້າມາແວະ ບໍ່ທັນໄດ້ມາຈັກເທື່ອ. ເຄີຍໄປແຕ່ຢູ່ພຸ້ນ ຢູ່ຝັ່ງນັ້ນ. ອັນນີ້ເຮົາມາຍ່າງສະກາຍວອກ ຖອດເກີບເຂົ້າມາເນາະ ເປັນສະກາຍວອກແບບນີ້ເລີຍ. ເປັນແວ່ນ ຫຼືວ່າກະຈົກ ກະຈົກໃສໆແນວນີ້ເນາະ ສາມາດມາເດີນໄດ້. ອັນນີ້ພໍ່ລຸງຕໍ່ພາມາເນາະ. ໂອ້ ພໍ່ລຸງບໍ່ໄປເບິ່ງສະກາຍວອກບໍ່ພໍ່ລຸງ? ພີ່ຕໍ່ລາວກໍເຖົ້າລົງ ເຖົ້າລົງພີ່ນ້ອງເອີຍ. ແຕ່ຮູ້ຈັກລາວ ຮູ້ຈັກພີ່ຕໍ່ມານີ້ 4 ປີແລ້ວບໍ? ຮອດບໍ່ພີ່ຕໍ່ 4 ປີ? 4 ປີ ຊິເຂົ້າ 5 ປີເນາະພີ່ນ້ອງ. ມາທ່ຽວໄທ ມາງານແຫ່ທຽນຄັ້ງແລກກໍຍ້ອນພີ່ຕໍ່ນີ້ແຫຼະເນາະ. ພີ່ຕໍ່ມາຮັບເອົາຢູ່ດ່ານບາງປີທຳອິດ ຫຼືວ່າປີແລກກໍໄດ້ ກໍບໍ່ເຄີຍມາຈັກເທື່ອ. ຫຼັງຈາກນັ້ນກໍມາແທບທຸກປີ ມີແຕ່ປີກາຍນີ້ບໍ່ໄດ້ມາ. ປີນີ້ກໍເລີຍມາໃໝ່ອີກ. ໄປໃສບັດນີ້ພີ່ຕໍ່? ໄປທາງໃດ? ທາງເກົ່າບໍ? ນີ້ເຮົາມາຍ່າງເລາະເນາະ ຄືເປັນລິມເຂື່ອນ ແລ້ວກໍມີສະກາຍວອກຢູ່ນີ້ ແລ້ວກໍຊິເປັນແບບປ່າເນາະພີ່ນ້ອງ ປ່າໄມ້ ປະມານນີ້. ຕິດກັບດ່ານ ຂີ່ລົດມາປະມານ 15 ນາທີກໍຮອດແລ້ວພີ່ນ້ອງ. ຂ້າມຈາກ ຕມ ມາ ເຂົ້າຟຣີ ບໍ່ໄດ້ເສຍຕັງຮອດບາດ. ເດ ອັນນີ້ໂຮງໄຟຟ້າເພິ່ນເນາະ. ບ່ອນທີ່ເຮົາຢືນນີ້ປະມານນີ້ ມັນຈະບ່ອນນີ້ ອັນນີ້ບ່ອນພະລັງງານໄຟຟ້າເນາະ ໂຊລາເຊວ. ນີ້ບ່ອນເຂື່ອນ ຢູ່ບ່ອນນີ້ ໂຮງໄຟຟ້າ ຢູ່ບ່ອນນີ້ ຢູ່ບ່ອນນີ້. ອໍ ມັນມີແຜນທີ່ເນາະ ກໍໃຊ້ໂດຣນອີ່ຫຍັງເດ້ເນາະ ມາບິນ ກວ້າງອີ່ຫຼີ ເຫັນຮູບ ຕົວນີ້ແຮງແຈ້ງກວ່າກັນ. ເຮົາຈອດລົດໄວ້ເນາະພີ່ນ້ອງ. ຄົນມາທ່ຽວຫຼາຍຢູ່ເດ້ພີ່ນ້ອງ ໃຫ້ບ່າວສຸກເຫັນ ແບບວ່າເຂົາເຈົ້າມາພັກຜ່ອນເນາະ ເປັນວັນຢຸດວັນຫຍັງ ເຂົາເຈົ້າກໍພາຄອບຄົວມາທ່ຽວ ມາເດີນຫຼິ້ນ ມາກິນກາແຟ ມາກິນເຂົ້າຈັ່ງຊີ້ນະພີ່ນ້ອງ. ຄົນໄທເຂົາເຈົ້າທ່ຽວແບບງ່າຍໆ ຊິວໆເນາະ. ພາຄອບຄົວ ພາລູກພາເຕົ້າໄປ ຂັບລົດມາ ກະເປັນຕາມ່ວນດີເນາະນີ້ພີ່ນ້ອງ ແນວນີ້ ແບບວັນຢຸດເລັກໆນ້ອຍໆ ຫາບ່ອນທ່ຽວໃກ້ໆບ້ານຈັ່ງຊີ້ນະ. ອັນນີ້ເປັນບ່ອນຂອງຝາກ. ນີ້ເຂົາເຈົ້າກໍພາລູກພາເຕົ້າເຂົາເຈົ້າມາພີ່ນ້ອງ ເປັນວັນພັກຜ່ອນຊິວໆ ບໍ່ເລັ່ງບໍ່ຣີບ ເປັນຕາມ່ວນດີເນາະພີ່ນ້ອງ. ນີ້ເຮົາຈະເຂົ້າໄປທາງປະຕູໃຫຍ່ແລ້ວບັດນີ້. ເມື່ອກີ້ນີ້ເຮົາເຂົ້າໄປປະຕູນ້ອຍ ປະຕູທີ 3 ເນາະທຸກຄົນ. ເຮົາກໍເລີຍ ไม่ต้องแลกใช่ไหมครับ ขอบคุณครับ ໄປ let's go. ຕອນນັ້ນຂ້ອຍເຂົ້າມາກັບສາວຕີບ ສາວອາເນາະພີ່ນ້ອງ ກັບພີ່ໄຊຕອນນັ້ນ ກໍມາທາງນີ້ແຫຼະ ແລ້ວກໍມັນເຂົ້າໄປມັນຈະມີຮ້ານກາແຟ ຂ້າງໃນກໍເປັນສະໜາມກອຟເລີຍ. ວິວດີເລີຍ. ຄືຕົວນີ້ມັນເປັນເຂື່ອນໄຟຟ້າສິລິນທອນເນາະພີ່ນ້ອງ ເປັນເຂື່ອນໄຟຟ້າຂອງ ເຂົາເອີ້ນຫຍັງພີ່ຕໍ່? ພະເທບ. ພະເທບເນາະ ພະເທບ ຫຼືວ່າ ເຂົາເຈົ້າມາແລ່ນຍາມມື້ແລງ. ອັນນັ້ນເຂົາເອີ້ນເຈົ້າຊີວິດຄືກັນນັ້ນແຫຼະເນາະ ພີ່ຕໍ່ເນາະ. ຕະກູນລາຊະວົງ ເຂົາເອີ້ນລາຊະວົງ ບ້ານເຮົາກໍເອີ້ນຕະກູນນັ້ນແຫຼະ. ເຂົາເອີ້ນລາຊະວົງເນາະພີ່ນ້ອງ. ລາຊະວົງເຈົ້າຊີວິດ. ລາຊະວົງເຈົ້າຊີວິດ ເພິ່ນມາເຮັດມາສ້າງຢູ່ນີ້ເນາະ. ຄົນນີ້ໄດ້ເປັນຄົນຈ່າຍໃບຈົບ ໃບປະກາດຫັ້ນນະ ຂ້ອຍເຫັນຢູ່. ໃບປະລິນຍາໃຫ້. ຈ່າຍໃບປະກາດ ຂ້ອຍເຫັນເຂົາເຈົ້າອັນນີ້ ເພິ່ນມາສ້າງເຂື່ອນພີ່ນ້ອງ ແລ້ວກໍຫຼາຍຢ່າງເນາະ ທີ່ເຮົາສັງເກດ ທີ່ໄດ້ຍິນກັນກໍຄືຄຳວ່າອຳເພີສິລິນທອນຈັ່ງຊີ້ນະ ກໍຄືຊື່ເພິ່ນ. ນົກກໍຍັງມີຊື່ລາວ. ແມ່ນບໍ່? ເອີ ນົກເຈົ້າຟ້າຍິງສິລິນທອນ. ເອີ ເຮົາສຸກເຂົ້າມາຕອນນັ້ນຈື່ໄດ້ ມານັ່ງກິນກາເຟຢູ່ນີ້. ເຂົາພັງອັນນີ້ອອກ. ອັນນີ້ໄປໃສຢູ່ໃນນີ້? ເອົ້າ ເຂົາເອົາອັນນີ້ອອກໄປໃສລະ? ເອີ ແຕ່ກີ້ ເຫຼືອແຕ່ຮ້ານກາເຟ. ເອົ້າ ຮ້ານອາຫານນີ້ໄປໃສລະ? ສະແດງວ່າມັນບໍ່ມີຄົນເຂົ້າ ຫຼືວ່າເຂົາປັບປຸງ. ຂ້າງໃນ ໝ່ອງຂ້າງໃນກໍເປັນໄອ້ຣີສອດ ແລ້ວກໍເປັນສະໜາມກອບ. ເອົ້າ ເອົ້າ ນີ້ໄປໃສລະ? ແຕ່ກີ້ເຂົ້າມາມັນມີອີ່ຫຍັງຢູ່ໃນນີ້ແຫຼະ. ເອີ ແລ້ວກໍ ມີສິ່ງກໍ່ສ້າງຢູ່ໃນ ໝ່ອງໄປເບິ່ງປານັ້ນ. ເອີ ບັດນີ້ເຂົາເຈົ້າເອົາອອກເນາະ. ເຫຼືອແຕ່ຮ້ານກາເຟ. ກາເຟກໍມາປິດແລ້ວບໍ່ຈັກນີ້ ຍັງເປີດ. ເອີ ປິດແລ້ວ ບໍ່ມີຫຍັງແນ່. ເຂົາເອົາໄປພຸ້ນມັ້ງ. ຫຼືວ່າເອົາໄປພຸ້ນ ບ່ອນພຸ້ນບ່ອນດຽວ. ໜ້າຊິແມ່ນແຫຼະ. ເອີ ເພາະລາວເຂົາວ່າມັນຄືມີສອງສາມອັນ. ເອີ ຊິວ່າຈັ່ງໃດລະ? ໄອ້ຫຍັງ ໄອ້ຕາລາວນະ ເຂົາເອີ້ນແບບວ່າເປັນ ເຂົາເອີ້ນອີ່ຫຍັງກໍລະ ຄິດຊື່ບໍ່ອອກ ພີ່ນ້ອງ. ອັນສັນຍະລັກບໍ່? ເອີ ເປັນສັນຍະລັກປະຈຳ ແບບຄື ປະຈຳໂຕລາວເນາະ ບ້ານເຮົາແບບວ່າລາຍເຊັນນັ້ນລະ. ເອີ. ເອົ້າ ຮ້ານກາເຟກໍບໍ່ເຫັນ ເຂົາຍ້າຍໄປພຸ້ນລະມັ້ງ. ເຮົາຊິໄປໃສບັດນີ້? ເບິ່ງ ຍ່າງລົງໄປເບິ່ງແປັບໜຶ່ງ. ນີ້ພີ່ນ້ອງ ສະຖານທີ່ເກົ່າໆ ບ່ອນທີ່ບ່າວສຸກເຄີຍມາກັບໝູ່ເນາະ ກັບນ້ອງອາໂປ ກັບສາວຕີບຕອນນັ້ນພີ່ນ້ອງ. ຮ້ານກາເຟເຂົາຍ້າຍໄປໝ່ອງໃໝ່ລະມັ້ງ. ເອີ ຮ້ານກາເຟຕົວນີ້ເຂົາເຈົ້າຍ້າຍເນາະ. ຕອນແຕ່ກີ້ມາກິນກາເຟຢູ່ນີ້. ເອີ ປາວິນໄພຫຼາຍມາ ບ່ອນນີ້ກໍຊິເຫັນສັນເຂື່ອນຢູ່ນີ້ເນາະ. ຕອນຂ້ອຍມາຕອນນັ້ນມັນຄືບໍ່ ຕອນຂ້ອຍມາຕອນນັ້ນມັນຄືຍັງບໍ່ທັນມີເຂື່ອນຕົວນີ້ ວ່າມັນບໍ່ທັນແລ້ວບໍ່ ເຂື່ອນຕົວນີ້ ຫຼືວ່າຂ້ອຍບໍ່ໄດ້ສັງເກດ? ຂ້ອຍລືມແລ້ວພີ່ນ້ອງ ຂ້ອຍມາດົນ ສະແດງວ່າຂ້ອຍບໍ່ໄດ້ສັງເກດເນາະ. ນີ້ມັນມີສັນເຂື່ອນຢູ່ນີ້ພີ່ນ້ອງ. ໂອ້ ເປັນຕາມາແລ່ນອອກກຳລັງກາຍເນາະ ຄືຊິແບບວິວດີຂະໜາດ. ປາຕີນນັ້ນກຳລັງລອຍອອກ. ເອີ ແຕ່ວ່າເຂົາເອົາໄປເຮັດຢູ່ແມ່ນ້ຳອີ່ຫຍັງວະ ແບບດຽວກັນຫັ້ນບໍ? ເອີ ອັນດຽວກັນນັ້ນແຫຼະ. ໂອ້ ຕອນນັ້ນຂ້ອຍມານັ່ງຢູ່ນີ້ເລີຍກັບສາວຕິສາວອາ ກັບຢູ່ລຳໂດມຂອງຈອນນີ້ກໍມີ. ຄືຈັ່ງແຕ່ກີ້ນ້ຳມັນພຽງນີ້ພີ້ ມັນກໍບໍ່ທັນໄດ້ຂຶ້ນ. ສະແດງວ່າຕອນຂ້ອຍມານ້ຳມັນຫຼາຍເນາະ ນ້ຳປະມານນີ້ແຫຼະພີ່ນ້ອງ ແນມລົງໄປເຫັນປາ. ປົກກະຕິຄັນນ້ຳມັນນີ້ຫຼາຍກໍພຽງນີ້ພີ້ແຫຼະເນາະ. ເຄີຍມານັ່ງກິນກາແຟຢູ່ຕົງນີ້ແຫຼະກັບສາວອາສາວຕິ ບໍ່ມີອະໄລແລ້ວບັດນີ້ ກາແຟກໍບໍ່ຍັງ ກໍຈະຍ້າຍໄປຝັ່ງອັນນັ້ນເບິດເນາະ. ໂອ້ ເຂື່ອນ ພີ່ຕໍ່ພາມາແວະຮ້ານກາເຟກ່ອນເຂົ້າໃນເມືອງອຸບົນເນາະພີ່ນ້ອງ. ນີ້ເປັນຄາເຟຢູ່ເຂື່ອນສິລິນທອນ. ໂອ້ ມາຍາມແລງໜ້າຈະຄັກເນາະ. ໂອ້ຍ ວ່າທັນໄດ້ລົງເລີຍ. ເອົາຫຍັງ? ເອົາອາເມລິກາໂນ່ ດຽວໄປແປັບໜຶ່ງ. ບັນຍາກາດ ຕອນນີ້ເຮົາມານັ່ງກິນກາເຟເນາະພີ່ນ້ອງ ວ່າຊິໄປກິນຢູ່ອັນນັ້ນຫັ້ນ. ນີ້ ອັນນີ້ຊື່ຮ້ານກາເຟຄະນຶງນິດ ມານັ່ງອັດຄລິບເລີຍ. ມື້ນີ້ເປັນວັນຢຸດຂອງໄທເນາະ ຄົນກໍຊິຫຼາຍແດ່ພີ່ນ້ອງ ເຂົາເຈົ້າມາທ່ຽວ ພາຄອບຄົວມາທ່ຽວຫຼາຍ ຫຼາຍແຮງ. ວັນຢຸດເຂົາເຈົ້າເລາະທ່ຽວແລ້ວນະ. ໄວມາກມື້ນັ້ນ ເຕັມລະ ບໍ່ຮອດນາທີຂ້ອຍອັດຄລິບ. ຂ້ອຍຢາກໄດ້ໄວຟາຍແນວນີ້ເດ້ ບ້ານຂ້ອຍມັນບໍ່ຮອດພີ່ນ້ອງ ຮອດແຕ່ບ້ານບ່າວດອນພຸ້ນນະ ບໍ່ຕິດຈັກເທື່ອ. ໂອ້ ແບັດເບິດລະ. ທຸກຄົນ ເຮົາພາກັນມານັ່ງ ຄາເຟເນາະ ແລ້ວກໍນັ່ງອັດຄລິບ ແລ້ວກໍວາງແຜນວ່າຊິໄປເລາະໃສຕໍ່ ເພາະວ່າມື້ນີ້ມັນຍັງບໍ່ທັນໄດ້ມີອີ່ຫຍັງເຮັດພີ່ນ້ອງ. ງານແຫ່ທຽນກໍເລີ່ມມື້ອື່ນຈັ່ງຊີ້ນະ. ໂອ້ ມີຮອດປູກເມລອນນີ້ເນາະຢູ່ນີ້. ເປັນຄາເຟຢູ່ຕິດອັນເຂື່ອນສິລິນທອນເດີພີ່ນ້ອງ ຫຼືວ່ານ້ຳເຂື່ອນນັ້ນແຫຼະ. ບັນຍາກາດກໍຊິປະມານນີ້. ພີ່ຕໍ່ວ່າປົກກະຕິມັນຊິມີຄວາຍຢູ່ແຖວນີ້ ແຕ່ວ່າເຂົາເຈົ້າບໍ່ໄດ້ເອົາມາຜູກເນາະ. ຍາມແລງກໍຄັກຢູ່ບັນຍາກາດແຖວນີ້ພີ່ນ້ອງ ເພາະວ່າມັນຊິເປັນຟີລແບບບ້ານນອກປະສົມໃນເມືອງຈັ່ງຊີ້ນະພີ່ນ້ອງເນາະ. ບ່າວສຸກຢາກໃຫ້ມີຄາເຟໃກ້ບ້ານຈັ່ງຊີ້ ຄືຊິຄັກ ແບບຍາມແບບເຫງົາໆ ບໍ່ມີຫຍັງເຮັດກໍມາຫານັ່ງຄາເຟຈັ່ງຊີ້ນະ. ມັນເປັນຟີລແບບງາມເນາະ ເອີ້ນວ່າມິນິມໍບໍ. ອັນນີ້ຄາເຟຄະນຶງເນັດເດີທຸກຄົນ. ດຽວໄປຫາເລາະຖ່າຍຮູບກ່ອນ ໃຫ້ພີ່ຕໍ່ຖ່າຍໃຫ້. ໂອ້ ມັນຢູ່ໃກ້ກັບເສກສະກາຍເນາະ. ແມ່ນແຕ່ວ່າເສກສະກາຍວິນເລດແຕ່ວ່າຫະ ໂຕນີ້ແຕ່ວ່າ ບໍ່ແມ່ນບໍ? ເຂົ້າໄປແມ່ນເບິດແຫຼະ. ແຕ່ວ່າມັນເປັນຄ້າຍໆແຄມປິງ. ເສກສະກາຍວິນເລດຫັ້ນຊິຢູ່ແຖວນັ້ນຫຼືແຖວນີ້? ບ່ອນຂ້ອຍມາພັກກັບອັນນັ້ນ ສາວຕີບສາວອາ ສະແດງວ່າມັນຢູ່ໃກ້ໆກັນເບິດເນາະພີ່ນ້ອງແຖວນີ້. ຕອນນ່ະບ່າວສຸກມາຫຼິ້ນສົງການຢູ່ຝັ່ງໄທກໍມາຫຼິ້ນແຖວນີ້ແຫຼະ ແຖວເຂື່ອນສິລິນທອນນີ້ແຫຼະພີ່ນ້ອງ. ໄປ ມາເລາະຖ່າຍຮູບກໍຊິປະມານນີ້. ຄົນກໍຊິຫຼາຍແດ່ເດີພີ່ນ້ອງ ວັນຢຸດຝັ່ງໄທເນາະມື້ນີ້. ໄປບໍ່? ໄປໃສຕໍ່ເຮົາ? ຫຼັງຈາກແວະຄາເຟແລ້ວກໍເດີນທາງຕໍ່ພີ່ນ້ອງ ຊິເຂົ້າໄປໃນເມືອງພິບູນ ໄປຫາກິນເຂົ້າເນາະ. ກິນເຂົ້າແລ້ວກໍຈັ່ງຊິກ້າວເຂົ້າໄປເມືອງອຸບົນ. ນີ້ທຸກຄົນ ຂ້າມມານີ້ກໍຊິທາງສີ່ເລນສະບາຍເນາະ. ບໍ່ຄືຢູ່ບ້ານເຮົາ ບ້ານເຮົານີ້ສອງເລນສຸດປະເທດ ມີແຕ່ໃນເມືອງເນາະທຸກຄົນ. ທາງນີ້ເລກທີເທົ່າໃດນີ້ພີ່ຕໍ່? ເຂົາເຈົ້າເອີ້ນເລກຄືກັນບໍ່? ໝາຍເລກຖະໜົນເນາະ. ບໍ່ຈັກ ແຕ່ວ່າມັນຕາມທີ່ມັນຜ່ານທາງນະ ມັນຕ້ອງໄປເບິ່ງໃນແມັບຊື່ໆ. ເຂົາກໍຕັ້ງຊື່ແລ້ວເນາະ. ມັນບໍ່ແມ່ນຖະໜົນເສັ້ນຫຼັກຫັ້ນນະ. ຖະໜົນເສັ້ນຫຼັກກໍອີສານກໍ 24 23. ຢູ່ລາວນີ້ເລກທີ 13 ເລກທີ 8 13 ເໜືອໃຕ້. ເຂົາເຈົ້າຈະຕັ້ງຊື່ເປັນເລກ. ທຸກຄົນເດີນທາງຕໍ່ກັນ ຮອດພິບູນມັງສາຫານແລ້ວພີ່ນ້ອງ. ພິບູນນີ້ຊິຂຶ້ນຊື່ເລື່ອງຊາລາເປົາ ຊາລາເປົາຫຼາຍໆ. ກັບບ້ານນີ້ຕ້ອງໄດ້ຊື້ແລ້ວ ບ່າວສຸກ ຊື້ກ່ອງໜຶ່ງສອງກ່ອງເມືອ. ຕິດຕໍ່ເມືອລາວກໍຊື້ເມືອຝາກຕະຫຼອດ ຊື້ພິບູນ. ຕຳນານເກົ່າຮ້ານເດີມ. ຮ້ານຊາລາເປົາຄຸນຍາຍ. ຮ້ານນັ້ນບໍ່ຂາຍກໍບໍ່ໄດ້ຊື້. ເຂົ້າຢູ່ນີ້ ຢູ່ນີ້ມີ KFC ແລ້ວພີ່ນ້ອງເອີຍ ແຕ່ວ່າບໍ່ມີເນາະ ຢູ່ໄກດ່ານ. ມີໂຮງໜັງພຸ້ນເດ້. ມີ KFC ມີໂຮງໜັງ. ບ່າວສຸກເວລາມາ ອັນນັ້ນມັກຊື້ໄປຝາກຫຼານ ມາແວະຊື້ຢູ່ນີ້ລະ KFC ຢູ່ນີ້ ເພາະວ່າເພື່ອຮອດບ້ານເດ້ ຕ້ອງມາຊື້ໃກ້ໆດ່ານ. ອຳເພີເມືອງພິບູນມັງສາຫານ. ເມືອງພິມູນ ເອີ້ນເມືອງພິມູນ. ພິມູນ ພິບູນ. ຄັນຊາລາເປົາໄປທາງນັ້ນເນາະ. ແມ່ນ. ໄປຈື່ໄດ້ ລ້ຽວຊ້າຍ. ອັນນີ້ເຂົ້າໄປໃນເມືອງ ເຂົ້າໄປໃນເມືອງ ຕົວອຳເພີເຂົາ. ບ່າວສຸກກາຍຕະຫຼອດ ພິບູນນີ້ບໍ່ໄດ້ແວະຈັກເທື່ອ ຈະແວະຊື້ອັນນັ້ນແລ້ວກໍໄປ. ແມ່ນ້ຳມູນຢູ່ນີ້ ຢູ່ຂ້າງໜ້າ. ຂ້າມສະພານໄປກໍເປັນຈອນນີທາງພຸ້ນ ຈອນນີໄອ້ກາແຟອັນທຳອິດແລ້ວເນາະ. ຮ້ານອາຫານເຍອະນະເນຍ. ລາວກັບໄທນີ້ເຮືອນຊານກໍຕ່າງກັນເດ້ພີ່ນ້ອງ. ເວລາຂ້າມໄປລາວນີ້ກໍເຮືອນກໍຊິອີກແບບໜຶ່ງ ການປຸກສ້າງ ໂອ້ ແມ່ໃຫຍ່ ຕ່າງກັນ. ໄທກໍຊິອີກແບບໜຶ່ງ ເປັນເອກະລັກຂອງໃຜຂອງມັນແລ້ວນະ. ແຕ່ຂະໜາດປ້າຍອັນນີ້ໂຄສະນານີ້ກໍຍັງຕ່າງກັນເນາະ ອອກແບບມັນຊິຕ່າງໆກັນ. ໂອ້ຍ ແມ່ຂາວມາແຕ່ໃສນີ້? ເດັກນ້ອຍ ເຂົາໃສ່ຊຸດນັກຮຽນ. ເຊເວັ່ນກໍສົ່ງຂອງເນາະ. ບຸນ ໂຮງຮຽນພິບູນເຂົາແຫ່ກ່ອນອຳເພີ ແຫ່ກ່ອນອຳເພີເມືອງມື້ໜຶ່ງ ເຂົາແຫ່ແລ້ວລະມັ້ງ. ເຂົາເຈົ້າກຳລັງແຫ່ທຽນ ຕິດຕໍ່ລາວສີຂາວ. ເດັກນ້ອຍນັກຮຽນ ເປັນທຽນນ້ອຍເນາະ ໂຕນີ້ເນາະ ທຽນ ທຽນໂບລານ ທຽນອັນນີ້ ທຽນຕົ້ນທຽນຂອງອຳເພີພິບູນ. ເຂົາຊິແຫ່ກ່ອນໄປແຫ່ໃນເມືອງ. ບ່ອນຕະຫຼາດພີ່ນ້ອງ ຕະຫຼາດພິບູນ. ສ່ວນດ້ານຊ້າຍນີ້ເປັນສະຖານີຕຳຫຼວດ. ມື້ນີ້ 27 ແລ້ວເນາະ. ເຫັນເດ້ ທຽນກໍໃຫຍ່ເຕີບພີ່ນ້ອງ. ເປັນກາບໃບຕານແຫ້ງເດ້ນະ ເຂົາເອົາມາແປະໆໆເອົາ. ເປັນທຽນຕັ້ງແຕ່ຕົ້ນທຽນເຫຼືອງໆ ນອກນັ້ນເປັນໃບຕານເນາະ. ໂອ້ຍ ຄົນເຍອະມາກ ຂະໜາດເມືອງນ້ອຍນະນີ້ພີ່ນ້ອງເອີຍ. ເມືອງສິນໄຊເງິນ. ເມືອງນ້ອຍຍັງລົດບໍ່ຄ່ອຍຫຼາຍ. ເດັກນ້ອຍແຕ່ງໂຕຫຼາຍເລີຍ. ອັນນີ້ໂຮງບານພິບູນພີ່ນ້ອງ ເຂົາເຈົ້າກຳລັງທຳໃໝ່ ອັນນີ້ຕຶກໃໝ່. ໂອ້ ຈັກຊັ້ນເດ ຫຼາຍຊັ້ນຢູ່. ອໍ ອິນທະນິນ ຮ້ານກາເຟໂຕນີ້. ເຮົາມາກິນເຂົ້າເນາະພີ່ນ້ອງ ຢູ່ທີ່ອຳເພີພິບູນ. ໄປຕິດຕາມໃນຊ່ອງພີ່ຕໍ່ເດີພີ່ນ້ອງ. ສຳລັບ FC ທີ່ຍັງບໍ່ທັນຮູ້ເນາະ ພີ່ຕໍ່ກໍມີຊ່ອງຄືກັນເດີ ຊື່ຊ່ອງວ່າ ຕໍ່ອຸບົນ ຄົນບ້ານແຂມ ຄົນບ້ານແຂມ. ໄປຕິດຕາມລາວແດ່ເດີພີ່ນ້ອງ ຜູ້ໃດເບິ່ງຄລິບບ່າວສຸກກໍໄດ້. ບ່າວຕໍ່ບ້ານນາ ບ່າວຕໍ່ບ້ານນາ. ໃຫ້ເຮົາກິນເຂົ້າກ່ອນພີ່ນ້ອງ. ໃຫ້ພີ່ຕໍ່ເພິ່ນຖ່າຍຄລິບບັນຍາກາດການເດີນທາງພີ່ນ້ອງ ສະຫຼັບກັນຖ່າຍເນາະ. ຕິດຕາມພີ່ຕໍ່ນຳເດີພີ່ນ້ອງເດີ. ບາຍ ກິນເຂົ້າກັບປາເຜົາຄັບ. ເອົ້າ ກິນເບິດ.